ຜະແໜກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ສ້າງກິດຈະກຳເຜີຍແຜ່ການສ້າງຈິດສຳນຶກດ້ານສິ່ງແວດລ້ອມ ທີ່ຕິດພັນກັບການສະເຫຼີມສະຫຼອງວັນດິນບໍລິເວນນ້ຳໂລກ. ຜະແໜກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ຈັດກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມ ທີ່ຕິດພັນກັບການສະເຫຼີມສະຫຼອງວັນດິນບໍລິເວນນ້ຳໂລກ ວັນທີ 2 ກຸມພາ ພ້ອມກັບການຕ້ອນຮັບວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ ປີ 2025 ທີ່ຈະມາເຖິງນີ້. ເຊິ່ງຜະແໜກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ເຄື່ອນໄຫວຈັດກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມ ໃນຫົວຂໍ້ການຄັດແຍກຖິ້ມຂີ້ເຫຍື້ອໃຫ້ຖືກວິທີ ໃຫ້ແກ່ນັກຮຽນໃນໂຮງຮຽນຊັ້ນປະຖົມສຶກສາສີ່ໂຮງຮຽນ ໄດ້ແກ່ ໂຮງຮຽນປະຖົມບ້ານໂຊກອຳນວຍ, ໂຮງຮຽນປະຖົມບ້ານທົ່ງ, ໂຮງຮຽນປະຖົມບ້ານທ່າໄຮ ແລະ ໂຮງຮຽນປະຖົມປາກເຊ. ພາຍໃຕ້ການສ້າງຄວາມທົນທານຂອງປະຊາກອນໃນຕົວເມືອງ ເພື່ອປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ ໂດຍການຄຸ້ມຄອງ ແລະ ນຳໃຊ້ທ່າແຮງຂອງລະບົບນິເວດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຈັນທະບູນ ສີປະເສີດ ຫົວໜ້າຜະແໜກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ມີທ່ານຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນປາກເຊ, ມີທ່ານອຳນວຍການໂຮງຮຽນທັງສີ່ແຫ່ງ, ມີຂະແໜງການທີ່ກ່ຽວຂ້ອງຂອງແຂວງ, ມີຫ້ອງການທີ່ກ່ຽວຂ້ອງພາຍໃນນະຄອນປາກເຊ, ຕະຫຼອດຮອດຄູອາຈານ ແລະ ນ້ອງນັກຮຽນທັງສີ່ໂຮງຮຽນເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອສ້າງຈິດສຳນຶກໃຫ້ແກ່ນ້ອງນັກຮຽນ ຮູ້ຈັກກັບຜົນກະທົບຈາກຂີ້ເຫຍື້ອ, ການກຳຈັດຂີ້ເຫຍື້ອແບບບໍ່ຖືກວິທີ, ການຄັດແຍກຖິ້ມຂີ້ເຫຍື້ອໃຫ້ຖືກຕ້ອງ, ການຮູ້ຈັກໝູນໃຊ້ຂີ້ເຫຍື້ອ ຫຼື ສິ່ງເສດເຫຼືອໃຫ້ເກີດຜົນປະໂຫຍດ, ການຫຼຸດຜ່ອນການນຳໃຊ້ຊ້ຳ ແລະ ການຜະລິດຄືນໃໝ່ຂອງຂີ້ເຫຍື້ອ ຫຼື ສິ່ງເສດເຫຼືອ, ຄວາມສຳຄັນຂອງນ້ຳ ແລະ ດິນບໍລິເວນນ້ຳ. ໃນກິດຈະກຳຍັງໄດ້ໃຫ້ນ້ອງນັກຮຽນມີສ່ວນຮ່ວມຫຼິ້ນເກມ, ຕອບຄຳຖາມ, ການລົງມືປະຕິບັດຕົວຈິງໃນການຄັດແຍກຂີ້ເຫຍື້ອ, ຖິ້ມຂີ້ເຫຍື້ອແຕ່ລະປະເພດໃຫ້ຖືກຕ້ອງ, ໃຫ້ນ້ອງນັກຮຽນປະກອບຮູບພາບເລົ່າເລື່ອງໃນການຄຸ້ມຄອງຂີ້ເຫຍື້ອໃນຄົວເຮືອນ, ການປະກອບຮູບພາບຈິກຊໍຕ່າງໆ ທີ່ທາງທີມໂຄງການໄດ້ກະກຽມໄວ້ ແລະ ຍັງໄດ້ມອບຂອງຂວັນຂອງລາງວັນໃຫ້ແກ່ນ້ອງໆນັກຮຽນທີ່ມີສ່ວນຮ່ວມໃນການຈັດກິດຈະກຳໃນຄັ້ງນີ້ອີກດ້ວຍ. ນອກຈາກນັ້ນແລ້ວ ຍັງໄດ້ມີການມອບຖັງຂີ້ເຫຍື້ອໃຫ້ແກ່ໂຮງຮຽນ, ໂຮງຮຽນລະສີ່ໜ່ວຍ, ຕາມການແບ່ງສີ່ປະເພດຂອງຂີ້ເຫຍື້ອ ເພື່ອໃຫ້ໃຊ້ພາຍໃນໂຮງຮຽນ. ເຊິ່ງທັງໝົດນີ້ແມ່ນເພື່ອສ້າງໃຫ້ນ້ອງໆນັກຮຽນເຫັນໄດ້ເຖິງຄວາມໝາຍ, ຄວາມສຳຄັນໃນການຄັດແຍກຖິ້ມຂີ້ເຫຍື້ອ ເພື່ອປົກປັກຮັກສາສະພາບແວດລ້ອມ, ປົກປັກຮັກສາແຫຼ່ງນ້ຳ, ສາຍນ້ຳໃຫ້ມີຄວາມຍືນຍົງ.